ນ້ອງເດີ ມາຫາໜໍ່ໄມ້ເດີບັດນີ້ເດີ. ຫຼັງຈາກໄປເບິ່ງນ້ຳຂອງກໍຖືວ່າຜ່ານໄປແລ້ວເນາະ ອັນນີ້ ມາແຕ່ໄປເບິ່ງແມ່ນ້ຳໂຂງເນາະ. ແລ້ວກໍຊິພາກັນມາຫາໜໍ່ໄມ້. ອັນນີ້ມັນເປັນຄລິບຕໍ່ເນາະ. ຊິໄປຫາໜໍ່ໄມ້ແລ້ວບັດນີ້ ມາຫາໜໍ່ໄມ້ ຊິຄວາມໄປຫາກໍໜໍ່ໄມ້ໄດ້ຫຼືບໍ່ເນາະ? ຊິຄວາມໄປຫາກໍໜໍ່ໄມ້ໄດ້ຫຼືບໍ່ນີ້? ມາເບິ່ງນຳກັນດູທຸກຄົນ. ປາດໂທ້ຍ ນີ້ຄືນ້ຳຂອງຍູ້ມາຄືເກົ່າເນາະ. ປາດໂທ້ ໄປລຸຍ ໂອ້ຍ ໄປກ່ອນລະມີເຮີ້ຍ ຍ່າງລົງເບິ່ງກ່ອນ ຍ່າງລົງເບິ່ງກ່ອນ. ເອົາ ຍ່າງໄປ ຍ່າງໄປ ຄ່ອຍຍ່າງໄປເບິ່ງ ຄ່ອຍຍ່າງເບິ່ງ ຄ່ອຍຍ່າງເບິ່ງ. ມັນກະຊິບໍ່ເລິກປານໃດຕິ? ໜ້າຊິບໍ່ເລິກນະ. ຫຶ? ບໍ່ເລິກດອກເນາະ. ຄວາມໄດ້ບໍ່? ມື່ນກັນລົ້ມທວນເວນຢູ່ເລີຍເນາະ. ຊິຄວາມໄປຫາໜໍ່ໄມ້. ຝົນຕົກກໍບໍ່ໄດ້ຢູ່ ຄອບຢາກໃຫ້ທຸກຄົນເບິ່ງເນາະ ຢາກໃຫ້ໄດ້ເບິ່ງໄດ້ຊົມນຳກັນເນາະທຸກຄົນເນາະ ວ່າຊີວິດຈິງມັນເປັນຈັ່ງໃດຫັ້ນນະ ໄປຫາອີ່ຫຍັງ. ຝາກກົດໄລ ກົດແຊ ຕິດຕາມໃຫ້ແດ່ເດີ. ໂອ້ຍ ພຸ້ນນະ ຍັງຄວາມແມ່ນ້ຳຂອງ ວ່າອັນນີ້ເຮົາກໍເພື່ອຊິເຮັດມາໃຫ້ທຸກຄົນເບິ່ງໄດ້ເນາະ. ບໍ່ແມ່ນເລື່ອງງ່າຍເນາະທຸກຄົນເນາະ. ເບິ່ງເອົາໂລດ ຄວາມນ້ຳຄວາມໃນ ຄວາມນ້ຳຄວາມໃນເນາະ ນີ້. ໂອ້ ໜາວພ້ອມອີກ ລົມອ້ອຍ ຝົນຕົກ. ໂອ້ ຫ້ວຍ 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 ຊິໄປຫາໜໍ່ໄມ້ໃຫ້ທຸກຄົນເບິ່ງ ຫາໜໍ່ໄມ້ຍ່າງຄວາມອີກພຸ້ນ. ໂອ້ ໂອ້ ໂທ້ ມື້ແລງໜາວ ພໍດີແລ້ວ ກິນແກງໜໍ່ໄມ້ນຳກັນເດີທຸກຄົນ. ໜາວ ໜາວ ທຸກຄົນໜາວ ຝົນຕົກລິນກໍບໍ່ໄດ້ຢູ່ເນາະ ຍ້ອນວ່າຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຊິພາທຸກຄົນໄປ ແລ້ວກໍເບິ່ງຄລິບນີ້ຈົບກໍໄປຕໍ່ມື້ແລງເລີຍ ກໍຄືແກງໜໍ່ໄມ້ເນາະ. ແມ່ນ ເຮົາຕ້ອງຫາໜໍ່ໄມ້ເມືອແກງ. ຄົນເບິ່ງຄືເກົ່າແຫຼະ ຕາມໄວ້ເດີທຸກຄົນເດີ ຕາມໄວ້ ປຸ່ມນັ້ນມີຢູ່ ກົດຕິດຕາມ ແລ້ວກະກົດໄລກົດແຊເນາະ. ແມ່ນ ມີຢູ່ສາມປຸ່ມນີ້ແຫຼະ ຢ່າລືມເດີພີ່ນ້ອງ ກົດໃຫ້ເດີ. ໄປເລາະ ເດີ ບັດນີ້ເດີ ຄວາມໄດ້ແລ້ວບັດນີ້ທຸກຄົນ. ມາເບິ່ງ ໂອ້ຍ ເພື່ອຊິໄປພຸ້ນ ພຸ້ນ ທາງເພື່ອຊິໄປຮອດ. ໄປ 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 ເອົາ ເລີ່ມຊິຮອດກໍໜໍ່ໄມ້ແລ້ວເນາະ ເພິ່ນວ່າ. ມາ ມາທຸກຄົນ ໄປ ເຂົ້າໄປເບິ່ງ ຊິຮອດກໍໜໍ່ໄມ້ແລ້ວ. ເຫັນບໍ່ໜໍ່ໄມ້ ເຫັນບໍ່? ໃສ ມີໜໍ່ໄມ້ພໍໄດ້ແກງບໍ່ທຸກຄົນເອີຍ? ຫາໜໍ່ໄມ້ກະນ້ຳຫຼາຍເນາະ. ໃສ ໂອ້ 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 ໜໍ່ໄມ້ໃຫຍ່ອີ່ຫຼີ ເພິ່ນເວົ້ານີ້. ໂອ້ ລຸຍຫາເລີຍພຸ້ນ. ໂອ້ ນ້ຳຫາໜໍ່ໄມ້ ມີຫຼາຍອັນບໍ່? ພຸ້ນ ໂອ້ ໜໍ່ໄມ້ໃຫຍ່ພຸ້ນທຸກຄົນເນາະ. ໂອ້ ໂອ້ ໜໍ່ໄມ້ຫ່ຽວຫຼາຍອັນຂະໜາດພຸ້ນ. ໜໍ່ໄມ້ໃຫຍ່ ໜໍ່ໄມ້ໃຫຍ່. ຫາມາເບິ່ງມາຊົມນຳກັນເນາະທຸກຄົນເນາະ. ໜໍ່ໄມ້ກໍຫາແບບລຳບາກເນາະ ນ້ຳຫຼາຍ ນ້ຳຂຶ້ນຫຼາຍພຸ້ນ. ພຸ້ນເດ້ ກໍພຸ້ນເດ້ ຊັ້ນ ກໍພຸ້ນເດ້ ພຸ້ນ. ດຽວຊິພາພີ່ພານ້ອງໄປເບິ່ງນຳກັນເນາະ. ໄປເບິ່ງ ໄປເບິ່ງກໍທາງພຸ້ນລະພຸ້ນ. ຍັງນ້ຳຫາໜໍ່ໄມ້ກໍໄດ້ເນາະທຸກຄົນເນາະ ເພາະວ່າ ໂອ້ຍ ຄວາມລຳບາກອີ່ຫຼີເນາະ ຝົນຕົກລິນກໍບໍ່ໄດ້ຢູ່ເນາະ ເພື່ອເຮົາຢາກກິນ ຢາກກິນແກງໜໍ່ໄມ້ເພິ່ນວ່າ. ມີບໍ່ ມີບໍ່? ນ້ຳຫຼາຍເນາະທຸກຄົນເນາະ ນ້ຳຂຶ້ນຫຼາຍ. ເຮົາກໍມາຫາໜໍ່ໄມ້ ກໍມື້ນີ້ກໍຝົນຕົກແຮງໆ ຝົນຕົກລິນ. ຝົນຕົກແຮງ. ຍ່າງລຸຍໄປເບິ່ງໜໍ່ໄມ້ເພິ່ນວ່າ ມາ ມາ ວ່າຊັ້ນ ມີໜໍ່ໃຫຍ່ອີກຢູ່ພຸ້ນນະ. ພຸ້ນນະ ຢູ່ພຸ້ນເດ້ເພິ່ນວ່າ ຢູ່ພຸ້ນບໍ່? ນີ້ກະຢ່າ ໂອ້ຍ ນ້ຳຖ້ວມເຂົ້າເຂົາເຈົ້າເນາະ. ມາຫາໜໍ່ໄມ້ມື້ນີ້ ຢູ່ຫ້ວຍຄອບພຸ້ນ. ອໍ ໂທ້ ນ້ຳ ຄົນເອີຍ ພຸ້ນນະ ເຂົ້າເຂົາເຈົ້າກໍຈະເຫຼືອແຕ່ປາຍປະລໍເນາະ. ໄຮ່ນີ້ຖ້ວມເບິດ ບໍ່ເຫັນຫຍັງເລີຍທຸກຄົນເນາະ. ນີ້ຖ້ວມປິກເລີຍພຸ້ນນະ. ປາດໂທ້ ນ້ຳຖ້ວມ ນ້ຳຖ້ວມ ນ້ຳຂຶ້ນຫຼາຍອີ່ຫຼີທຸກຄົນ. ພີ້ ຂຶ້ນຍູ້ຂຶ້ນມາຮອດພີ້ພຸ້ນນະ. ນ້ຳຂອງຂຶ້ນຫຼາຍເນາະ ຝົນຕົກແຮງໆ ນີ້ກໍຍັງຕົກຢູ່ທຸກຄົນເນາະ. ນີ້ ມາເລາະຫາໜໍ່ໄມ້ກໍຫາຍາກເນາະ ນ້ຳຫຼາຍ. ອູ້ຍ ໄປຫາໜໍ່ໄມ້ຕໍ່ອີກ. ມາເບິ່ງໜໍ່ໄມ້ໃຫຍ່ ເພິ່ນວ່າເພິ່ນເຫັນໜໍ່ໄມ້ອີກແລ້ວ ໜໍ່ໄມ້ໃຫຍ່ເນາະທຸກຄົນເນາະ. ມາຫາໜໍ່ໄມ້ ມື້ນີ້ຝົນຕົກລິນຄືເກົ່າ. ອູ້ ປາດໂທ້ ໜໍ່ໄມ້ມີແຕ່ໜໍ່ໃຫຍ່ໆ ພຸ້ນນະ. ໜໍ່ໄມ້ໃຫຍ່ເນາະທຸກຄົນເນາະ. ນີ້ ຟັງສຽງນຳກັນເນາະ. ໂອ້ ໄດ້ເລົ່າອັນກໍໜໍ່ໄມ້ໃຫຍ່ນີ້ ມັນສຽງອ້ວນເດ້. ຊິກໍໄດ້ບໍ່? ບໍ່ໄດ້ ບໍ່ເຖິງ. ໂທ້ ກໍໄດ້ບໍ່? ບໍ່ໄດ້ດອກ ເຂົ້າຝັ່ງຢູ່ດີ ເອົາເຂົ້າໄດ້ຢູ່. ໄມ້ເພິ່ນຂຸດ ທຸກຄົນເດ້. ກໍບໍ່ໄດ້ ກໍບໍ່ໄດ້ ເພິ່ນວ່າ. ໜໍ່ບັກໃຫຍ່ແຕ່ບໍ່ໄດ້ ສັດ ຫຼາຍ. ໄປ ໄປອີກສາກ່ອນເພິ່ນວ່າ. ບໍ່ມີ ບໍ່ຢາກມີ. ພີ່ນ້ອງ ໄປ ໄປເບິ່ງກໍໜໍ່ໄມ້ຂ້າງເບື້ອງນັ້ນ ອາດຊິມີໜໍ່ໃຫຍ່ ນີ້ກໍໄດ້ແລ້ວ. ເອົ້າ ໂອ້ຍ ພະລາດ ຫຸກອີທັງແອກລະບາດນີ້. ໂອ້ຍ ແມ່ນທຸກຄົນເນາະ ຄວາມລຳບາກໜັກ. ໜໍ່ໄມ້ໃຫຍ່ສົງໄສນີ້ ໄດ້ໜໍ່ໄມ້ໃຫຍ່ແລ້ວ. ໄດ້ໜໍ່ໄມ້ໃຫຍ່ແລ້ວ. ນິໄສ ມັນປີພະລາດອີ່ຫຼີບໍ່ຈັກ. ເຈັບດາກ ເຈັບດາກເພິ່ນວ່າ. ໂອ້ ນ້ຳຫຼາຍເນາະ. ຍ່າງຫາໜໍ່ໄມ້ກໍໄດ້. ໄປ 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 ໄປເບິ່ງທາງນັ້ນອີກບາດນີ້. ເຫັນແລ້ວບໍ່? ເຫັນແລ້ວບໍ່? ຮອດກໍໜໍ່ໄມ້ແລ້ວເພິ່ນວ່າ ເຫັນແລ້ວ. ໂອ້ ອອກມາ ຊິກໍໄດ້ບໍ່ເລີຍ? ໂອ້ ມີອີກບໍ່? ພຸ້ນນະ ໜໍ່ໄມ້ເນາະ ກະໂດກະເດຢູ່ເພິ່ນວ່າ. ໂອ້ ໜໍ່ໄມ້ອອກຫຼາຍເນາະ ເພາະວ່າບໍ່ມີຄົນມາຫາເດ້ ນ້ຳຖ້ວມ ມັນເຮົາກະລົງນ້ຳ. ໂອ້ ໜໍ່ໄມ້ຊິເອົາເມືອເບິດບໍ່ແລະ? ມັນອອກຫຼາຍປານໃດ ຫັກເອົາຕິລະ. ຫັກບໍ່ໄດ້ ນ້ຳ ຫັກເລີຍເດີ ເຂົ້າໄປຫັກເອົາເລີຍ ອວດເລີຍນະ. ໂອ້ຍ ນ້ຳພໍມືພໍຕີນແລ້ວ ບັກໜໍ່ໄມ້ຫຼາຍເດ້ນະ ໜໍ່ໄມ້ຫຼາຍ. ຫັກໃຫ້ທຸກຄົນເບິ່ງເດ້ ໜໍ່ໄມ້ຫຼາຍເນາະ ຫັກໃຫ້ທຸກຄົນເບິ່ງເດ້. ໂອ້ໂຫ ສຽງຄັກເລີຍເວີຍ ສຽງດັງຄັກ. ໜໍ່ໄມ້ເນາະ ເພິ່ນມາຫາໜໍ່ໄມ້ມື້ນີ້ວ່າຊັ້ນ ໂອກາດດີ ເລີຍພາກັນມາເລາະຫາໜໍ່ໄມ້. ກໍດຽວໄດ້ຫຼາຍໜໍ່ເນາະ. ໂອ້ຍ ເປັນຫ້ຽວເບິດໜໍ່ໄມ້. ບໍ່ແມ່ນໜໍ່ແລ້ວ ມັນເປັນຫ້ຽວແລ້ວບາດນີ້. ມັນກາຍເປັນໜໍ່ແລ້ວຊັ້ນ. ໂອ້ໂຫ ເອີຍ ເລົ້າໃຈວ່າສຽງນີ້. ໂອ້ຍ ພຸ້ນນະ ມີແຕ່ໜໍ່ໄມ້ພຸ້ນນະ. ໂອ້ຍ ກໍດຽວເດ້ນີ້ ສຸດຍອດເລີຍ. ໄປ ໂອ້ ມີແຕ່ໜໍ່ໃຫຍ່ໆ ແຕ່ເອົາບໍ່ໄດ້. ປາດໂທ້ ຢູ່ກາງກໍພຸ້ນເນາະ. ໂອ້ ຢູ່ກາງກໍພຸ້ນກໍເອົາບໍ່ໄດ້ແລ້ວ. ໜໍ່ໄມ້ໃຫຍ່ອີກທຸກຄົນ ເພິ່ນເຫັນໜໍ່ໄມ້ໃຫຍ່ ເພິ່ນເຫັນໜໍ່ໄມ້ບັກໃຫຍ່ໜຶ່ງວ່າຊັ້ນ ຂາວຈົນພຸ້ນຢູ່ພຸ້ນນະ. ຈັກຊິເອົາໄດ້ບໍ່ ເອົາບໍ່ໄດ້ເດີ. ໂທ້ ໂອ້ຍ ຂໍຖືກຫຍັງນັ້ນນະ ຂໍຖືກ ຖືກໄມ້ ຖືກໄມ້ ມັນບໍ່ຖືກໜໍ່ໄມ້. ໂອ້ຍ ມັນທັງກໍກໍບິດບ້ຽວຢູ່ ມັນທັງກໍລະຕ້ອງຕັດເອົາໄມ້ໄຜ່. ເອີ ມັນຈັ່ງຊຶ້ງເລີຍນະ ພຸ້ນ. ປາດໂທ້ ຂາວຄຸກພວກຢູ່. ປາດໂທ້ ໜໍ່ໄມ້ໃຫຍ່ເນາະ. ປ້ອນເຂົ້າທາງນີ້ເບິ່ງດູນີ້. ເອີ ປ້ອນເຂົ້າຂ້າງເບິ່ງນີ້. ໂອ້ຍ ນີ້ເນາະ ຂ້າງເບິ່ງນີ້ ເອົາຍາກ ຂ້າງເບິ່ງນີ້ ເອົາຍາກຂະໜາດນີ້ນະ. ເອີ ຊິປີນໄມ້ຄັນກໍກ່ອນ ປີນໄມ້ຄັນກໍ. ບໍ່ໄດ້. ໂອ້ ຕົ້ນໜໍ່ໄມ້ຂາວໃຫຍ່ດີເນາະ ທຸກຄົນເນາະ. ໂອ້ຍ ບໍ່ໄດ້ກໍບໍ່ເອົາ ບໍ່ໄດ້ ບໍ່ໄດ້ ເພິ່ນວ່າ ໄປເອົາຕຸດນະ. ເພິ່ນເອົາໜໍ່ໄມ້ ໄປເບິ່ງເພິ່ນເອົາໜໍ່ໄມ້ພຸ້ນນະ ພຸ້ນ ຈະລວດລົງພຸ້ນ ພຸ້ນ ໜໍ່ໄມ້ພຸ້ນນະ ຫັກລົງມາມັນຂຶ້ນຫ່ຽວເບິດແລ້ວໜໍ່ໄມ້ນີ້. ໜໍ່ໄມ້ຫຼາຍອີ່ຫຼີຫຼໍ ແຕ່ເອົາບໍ່ໄດ້ ຫຼັງກໍກໍໄດ້ເນາະ ມັນໜໍ່ໃຫຍ່ແລ້ວມັນຂຶ້ນກາງກໍເລີຍ ເອົາບໍ່ໄດ້. ໂອ້ ເປັນຕຸບເລີຍພຸ້ນນະ ເປັນໜໍ່ໄມ້ ໜໍ່ໄມ້. ເດີ ເພິ່ນຊິມາເອົາໜໍ່ໄມ້ ແລ້ວເພິ່ນເຫັນອີກແລ້ວວ່າຊັ້ນ ພຸ້ນນະ ໜໍ່ໄມ້ໃຫຍ່ພຸ້ນນະ. ໂອ້ໂທ້ ຂາວກຸກຊວກເນາະ ມາເບິ່ງເພິ່ນຊິກໍໄດ້ຫຼືບໍ່ນີ້ ມາລຸ້ນໄປນຳກັນເລີຍທຸກຄົນ. ໂອ້ ໂອ້ ເຖິງດັ່ງອວດໂລດພຸ້ນນະ ຕົກລົງໄປຈັ່ງໃດແລ້ວນັ້ນນະ ມັນບໍ່ອອກມານຳ. ໜໍ່ໄມ້ໃຫຍ່ ໜໍ່ໄມ້ໃຫຍ່. ເອີ ອວຍໄປ ອວຍມັນອອກມາ. ເອີ ບໍ່ໄດ້ງ່າຍດອກ ໜໍ່ໄມ້ໃຫຍ່ກໍໄດ້ ເພື່ອເຮົາຊິໄດ້ນະ. ເອີ ກໍໜໍ່ໄມ້ກະບໍ່ອອກມາເລີຍເນາະທຸກຄົນເນາະ ມັນກີດ ມັນຢູ່ກີດດີຫຼໍ ມັນຢູ່ໂຮກເນາະ. ເພື່ອຊິໄດ້ໜຶ່ງເນາະ ໜໍ່ໄມ້ກະ ມັນແບບວ່າມັນຢູ່ກາງກໍ ແລ້ວເຮົາກໍແລ້ວມັນກະຕົກລົງໄປເລີຍເນາະ. ອອກມາເລີຍ ເອີ ເພື່ອລົງມາໄດ້ກໍຈົນວ່າໝຸ່ນເບິດທຸກຄົນເອີຍ ເຫຼືອແຕ່ປາຍມັນວ່າຊັ້ນ. ເອີ ໄດ້ສ່ຳນັ້ນກໍເອົາວ່າຊັ້ນ. ໄດ້ສ່ຳໃດກໍເອົາສ່ຳນັ້ນເລີຍເນາະ. ໂອ້ ບໍ່ງາມວ່າ ໜໍ່ໄມ້ກໍໄດ້ ໄປເອົາກໍນັ້ນອີກພຸ້ນ ກໍພຸ້ນ ໜໍ່ໄມ້ໃຫຍ່ໂຕນັ້ນນະ ໄປ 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 ໄປອີກບາດນີ້ ມາເບິ່ງພຸ້ນນະ ໝຸ່ນປ່າໝຸ່ນດົງໄປເນາະ ຫາໜໍ່ໄມ້ກໍຕ້ອງຈັ່ງຊີ້ແຫຼະ ພຸ້ນນະ. ໂອ້ ມີແຕ່ໜໍ່ໄມ້ໃຫຍ່ໆພຸ້ນ ຢ່າງນຳຫາໜໍ່ໄມ້ເນາະ. ໂອ້ຍ ມາເບິ່ງນຳກັນທຸກຄົນເອີຍ ນ້ຳຂຶ້ນຫຼາຍ ໜໍ່ໄມ້ກະມີຫຼາຍຢູ່ ແຕ່ວ່າມັນກະເອົາຍາກຫັ້ນນະ. ໂອ້ ໄດ້ຢ່າງນ້ຳເລາະຫາ ເມື່ອຍລະ ຢ່າງນ້ຳເລາະຫາໄປເລື້ອຍໆ. ໂອ້ ໂອ້ໂທ້ ຍ່າງນ້ຳເລາະຫາເອົາໜໍ່ໄມ້ກໍໄດ້ ໂອ້. ອີກແລ້ວທຸກຄົນ ເພິ່ນວ່າ ນີ້ມາເບິ່ງ ປາດໂທ້ ພຸ້ນນະ ໂອ້ ດັງອວດໂລດພຸ້ນນະ ໂອ້ໂທ້ ໂອ້ ໜໍ່ໄມ້ໃຫຍ່ ໜໍ່ໄມ້ໃຫຍ່ພຸ້ນນະ ແດງຈຶ່ງຄຶ່ງ ໜໍ່ໄມ້ໃຫຍ່ ໜໍ່ໄມ້ໃຫຍ່ພຸ້ນນະ. ໜໍ່ໄມ້ຊ່ວງນີ້ມັນຂຶ້ນຫ່ຽວເນາະ ໜໍ່ໄມ້ນະ ບໍ່ອຶດເລີຍໜໍ່ໄມ້ນະ ແມງກະຢ່າມັນ ເພິ່ນວ່າ ພໍ້ອີກແລ້ວ ຊິກໍໄດ້ຢູ່ບໍ່ລະ ປ້ອນເຂົ້າບ່ອນໃໝ່ ກໍໄດ້ຢູ່ ແນວໃດກະ ກ່ອນ ຫາວິທີໃໝ່ ຫາວິທີໃໝ່. ໂອ້ ນັ້ນລະ ພຸ້ນ ຕົກຕຸບເລີຍພຸ້ນ ໜໍ່ໄມ້ ໜໍ່ໄມ້ ພຸ້ນ ຫຼາຍ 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 ນ້ຳກໍຖ້ວມນາພໍ ນ້ຳພຸ້ນນະ ອຸ້ຍ ເນາະ ສຽງເພິ່ນຊິກໍໜໍ່ໄມ້ພຸ້ນນະ. ສຽງດັງອວດໆເລີຍ. ໂທ້ ນີ້ ໄປເບິ່ງທຸກຄົນວ່າໜໍ່ໃຫຍ່ສ່ຳໃດເນາະ. ຖາມມາລຸ້ນເດີນີ້ເດີ. ມາເບິ່ງ ຖ້າເບິ່ງນຳເພິ່ນວ່າໜໍ່ໃຫຍ່ຫຼືໜໍ່ນ້ອຍເນາະ. ໜໍ່ໄມ້ຄົນບໍ່ຄ່ອຍມາຫາເນາະ ເພາະວ່າມັນນ້ຳຂຶ້ນຫຼາຍ. ມາເບິ່ງນຳກັນທຸກຄົນວ່າຊິໜໍ່ໃຫຍ່ຫຼືໜໍ່ນ້ອຍພຸ້ນນະ. ປາດໂທ້ ຜູ້ ໂອ້ຍ ນອນ ເຂົ້າໄປຈັ່ງນັ້ນນະ. ຖ້າລຸ້ນຖ້າຊົມນີ້ ໜໍ່ໄມ້ເອົາອອກມາອີກແລ້ວ. ໜໍ່ໄມ້ໃຫຍ່ ໜໍ່ໄມ້ໃຫຍ່ພຸ້ນນະ. ມີແຕ່ໜໍ່ຈົນແດງຄືງຢູ່ພຸ້ນ. ໂອ້ຍ ຕາອ່ອນຄັກຂະໜາດ. ປາດໂທ້ ເອົາໄປແກງນີ້ອວຍລວຍ. ປາດໂທ້ ງາມໆໆໆ ໜໍ່ໄມ້ ຄັກໆ ແຕ່ໜໍ່ງາມ. ຫຼຸດມື. ໄປ ໄປອີກບາດນີ້. ໄປໆໆ ຫຼາຍໆແຫຼະ ຈັກໜ້ອຍກໍໂງ່ເມືອແຫຼະນີ້. ນີ້ທຸກຄົນ ປາດໂທ້ ໄປ ລັກພາຍໜໍ່ໄມ້ເຮົາກໍຈົນແຂນກ່ອງພຸ້ນລະ. ໄປ ໂອ້ໂທ້ ລັກພາຍໜໍ່ໄມ້ເຮົາ ໄປໆ. ມາເບິ່ງທຸກຄົນ ເພິ່ນອອກມາແຕ່ຫາໜໍ່ໄມ້ແລ້ວເນາະ. ນີ້ ໄດ້ເຕັມຖົງບັກໃຫຍ່ບາດນີ້ພຸ້ນນະ. ເພິ່ນຊິມາຖອກອອກມາແລ້ວ ເພິ່ນຊິມາສ້ອມໃສ່ຖົງແລ້ວບາດນີ້. ຖອກອອກ ຖອກອອກ ໃຫ້ເບິ່ງແດ່ຫຼາຍສ່ຳໃດດຽວນີ້. ປາດໂທ້ ໜໍ່ໄມ້ ໜໍ່ໄມ້ກອງຈູນປູນພຸ້ນນະ. ມີແຕ່ໜໍ່ໄມ້ຫ່ຽວເນາະ ເພາະວ່າເຮົາເອົາຍາກແດ່ ມັນກໍມັນຮົກເນາະ. ມີແຕ່ໜໍ່ໄມ້ ເປັນຕາສະອອນເນາະທຸກຄົນເນາະ ພຸ້ນນະ. ໂທ້ ມີແຕ່ໜໍ່ໄມ້ຫ່ຽວຍາມນີ້ ເພາະວ່າໜໍ່ໄມ້ມັນເປັນຫ່ຽວຂຶ້ນຢູ່ແລ້ວ ໜໍ່ໄມ້. ໂອ້ ມີແຕ່ໜໍ່ໃຫຍ່ໆ. ຊ່ວງນີ້ນະ ຊ່ວງນີ້ນະຫາໜໍ່ບໍ່ມີ. ໜໍ່ໄມ້ໃຫຍ່ ໜໍ່ໄມ້ໃຫຍ່ເນາະ ທຸກຄົນເນາະ. ມາເບິ່ງນຳກັນນີ້. ໂອ້ ນັກແບກໜໍ່ໄມ້ເຮົາກະ ໂອ້ ຈົນວ່າໜາວ. ເອົ້າ ຊັ້ນແລ້ວຊິໄດ້ຂໍຈົບຄລິບສ່ຳນີ້ເນາະ ຊິຂໍຢຸດໄວ້ສາກ່ອນເນາະ ຖ້າໄປຮັບຊົມອີກຄລິບໜ້າເນາະທຸກຄົນເນາະ.